ປ່າຊ້າ ທຳມາຈາກກອງຟອນເດ້. ຄືນທີ່ແລ້ວນີ້ກໍມາປາກົດຢູ່ນີ້. ທີ່ຈິງແລ້ວຄົນມັນອຸປາທານ ມັນຍຶດມັນຕິດວ່າປ່າຊ້າມັນຕ້ອງມີຈັ່ງຊັ້ນ ປ່າຊ້າມັນຕ້ອງມີຈັ່ງຊີ້ ເພາະວ່າປ່າຊ້າເປັນສູນລວມຂອງຈູດຄົນເນາະ ແມ່ນບໍ່? ນີ້ເດ້ກອງຟອນນີ້ ນີ້ເຫັນບໍ່? ນີ້ຈູດໜຶ່ງ ນີ້ກໍຈູດອັນໜຶ່ງ ນີ້ ນີ້ຂອງຜູ້ຍິງນີ້. ຮະ? ນີ້ກໍແມ່ນອີກ. ໂອ້ ເຂົາຈູດລຽນກັນເນາະ ຫຼາຍຊີວິດນະນີ້ ຕາຍໄປນີ້. ໂຊນນັ້ນແຮງຫຼາຍ ໂຊນ ຫຼາຍຊີວິດເນາະ. ເຜົາຜານໄປ ເຮົາກໍຊິເປັນຄືເກົ່າຈັ່ງຊີ້ແຫຼະ. ພະຍາຍາມນ້ອມເຂົ້າມາຫາຕົວເອງ ເຮົາກໍຊິຈູດນີ້ ຮ່າງກາຍເຮົາກໍຊິເຫຼືອຕັ້ງແຕ່ຂີ້ເຖົ່າຈັ່ງຊີ້ແຫຼະ. ທີ່ວ່າຄວາມງາມ ທີ່ວ່າຄວາມຫຶງຫວງໃນຮ່າງກາຍ ກໍຊິເຫຼືອຕັ້ງຈັ່ງຊີ້ແຫຼະ. ອັນນີ້ເປັນຄວາມຈິງ ອັນນີ້ເປັນສັດຈະ. ສະນັ້ນ ພະຍາຍາມນ້ອມເຂົ້າມາຫາຕົວເອງຫຼາຍໆ ເພື່ອວ່າເຮົາຊິບໍ່ເພີດເພີນເກີນໄປນະ ໃນໂລກນີ້ນະ. ວ່າເຮົາກໍຊິຕາຍເນາະ ກິນຢູ່ກໍຊິຕາຍເນາະ ນອນກິນຢູ່ກໍຊິຕາຍເນາະ ນັ່ງຢູ່ກໍຊິຕາຍເນາະ ໄປຫັ້ນໄປນີ້ກໍຊິຕາຍເນາະ ເຂົ້າຫ້ອງນ້ຳກໍຊິຕາຍເນາະ. ນຶກຈັ່ງຊັ້ນ. ຄັນເຮົາບໍ່ນຶກ ມັນກໍຊິຫຼົງໃນສິ່ງທີ່ວົນວຽນໃນສິ່ງດັ່ງກ່າວ ວຽນຕາຍວຽນເກີດຢູ່ ບໍ່ຈັກຈົບຈັກສິ້ນຈັກເທື່ອນະ. ຄັນເຮົາເຮັດຈັ່ງຊັ້ນ ສະຕິມັນຊິຢູ່ກັບຕົວເອງ ມັນຊິບໍ່ສົ່ງໃຈອອກນອກເກີນໄປ ມັນຊິພະຍາຍາມຄຸມເຈົ້າຂອງ ມັນຊິບໍ່ເອົາເຫດແຫ່ງທຸກມາຫາເຈົ້າຂອງ. ຄືໄປຍຶດຕິດນັ້ນ ໄປຍຶດຕິດນີ້ ໄປຫຼົງສິ່ງນັ້ນ ໄປຫຼົງສິ່ງນີ້ ແມ້ແຕ່ອາລົມພຸ້ນ ມັນກໍຍັງຊິບໍ່ຍຶດຕິດນະ. ອາລົມລາຄະ ໂທສະ ຄວາມຮັກຄວາມໃຄ່ ມັນກໍຊິເບື່ອໄປເບິດໃດ໋. ເປັນຫຍັງມັນຈຶ່ງເບື່ອ? ເພາະວ່າມັນຮູ້ວ່າຄົນທີ່ເຮົາຮັກ ຄົນທີ່ເຮົາຫວງ ຄົນທີ່ເຮົາມັກ ນີ້ແຫຼະ ຊິໄປມັກຫຍັງ ມັກຂີ້ດິນ ແມ່ນບໍ່? ຕົວຢ່າງ ຊິໄປຈູບຫຍັງ ຈູບຂີ້ດິນ ຕົວຢ່າງ ຖ້າວ່າເຮົາເຫັນຍານ ໂດຍຍານນັ້ນນະ ຈູບຂີ້ດິນເນາະ ຈູບບໍ່ເຈົ້າ? ຈູບຂີ້ດິນ ດົມບໍ່? ດົມຂີ້ດິນນະ. ມັນບໍ່ແມ່ນດົມຍ້ອນຫຍັງເດ້ ດົມຍ້ອນອຳນາດຂອງລາຄະເດ້ ຂອງລາຄະ ຂອງຕັນຫາເດ້ ແມ່ນບໍ່? ມັນບໍ່ແມ່ນດົມຍ້ອນຫຍັງ ຍ້ອນອຳນາດຂອງລາຄະນີ້ແຫຼະ ມັນຄອບງຳ ມັນກໍໄດ້ຫຼົງເບິດ. ທີ່ຈິງແລ້ວ ສິ່ງທີ່ເຮົາດູດ ສິ່ງທີ່ເຮົາຈູບນີ້ ຄືຂີ້ດິນນີ້ ນີ້ ນີ້ ເຫັນບໍ່ນີ້? ນີ້ ຖ້າແມ່ນີ້ແຕ່ກ່ອນນີ້ ໂອ້ຍ ຜົວລາວນີ້ຂະໜາດໂລດໄດ໋ນີ້ ຈູບນີ້ ຖ້າແມ່ນີ້ນະ ຕອນລາວເປັນໜຸ່ມ ຕອນລາວຍັງເປັນຊີວິດ. ນີ້ແຫຼະ ສິ່ງທີ່ຄວາມຈິງມັນເປັນຈັ່ງຊີ້ ເຫຼືອແຕ່ສ່ຳນີ້ເນາະ. ອະນຸໂມທະນາສາທຸນຳກັນເດີ ຕອນຍາດໂຍມເຫັນຄລິບນີ້.